ອັນນັ້ນ ຢາສູບດຽວນີ້ມີແລ້ວບໍ່? ມີ ມີຢູ່ເນາະ. ໂດຍ ແຕ່ວ່າດຽວຊິໃຫ້ສະຫາຍດາວໄປເອົາໃຫ້ເພິ່ນແດ່ ເອົາຢາກາເພັດຫັ້ນຈັກສີ່ຊອງເດີ ເອົາສີ່ຊອງ ແລ້ວກໍກາເຟອີກ 10 ຊອງ ເອົາກາເຟອີກ ກາເຟແດງ. ໂດຍ ຈັນມັນໃຫ້ມື້ນັ້ນພໍດີກຸ້ມທິດ. ບໍ່? ກຸ້ມທິດກັບສອງມື້. ໂອ້ ມື້ລະຊອງ. ອັນນີ້ໃຫ້ບອດ ເອົາ ນີ້ ເອົາ ກາເຟ 10 ຊອງ ກາເຟ 10 ຊອງ ແລ້ວກໍ ຂອບໃຈທາງອາຈານໝັ້ນອີກຄັ້ງທີ່ສະໜັບສະໜູນມາ ຂໍໃຫ້ໂຊກໝານລ່ຳລວຍກວ່ານີ້ ຄິດສິ່ງໃດຂໍໃຫ້ມາ ຄວ້າອັນໃດຂໍໃຫ້ໄດ້ ຂໍໃຫ້ເປັນພອນແກ້ວພອນທິບ ເທວະດາຈົ່ງບັນດານໃຫ້ອາຈານໝັ້ນນີ້ຖືກເລກຫົກໂຕທອນ. ສາທຸ ແລ້ວ ກະນຶກເງິນບາດກໍຂໍໃຫ້ໄຫຼມາ ເງິນໂດລາກໍຂໍໃຫ້ໄຫຼເຂົ້າກະເປົາເຈົ້າລົ້ນອ່າງອໍ ເຮັດຢູທູບກໍຂໍໃຫ້ໄດ້ເງິນໄວໆ ໃຫ້ໄດ້ຫຼາຍໆ ບາດນີ້ຫັ້ນນະ ແລ້ວກະ ສາທຸ ໃຫ້ໄດ້ເຮັດຄລິບໂຕໃດກໍຂໍໃຫ້ໄດ້ລ້ານວິວໄວໆເທີ້ນ. ສາທຸ ໃຫ້ປັງໆເນາະ. ໂດຍ ໃຫ້ເຮັດ ສະບາຍດີທ່ານຜູ້ຊົມ ມື້ນີ້ກໍທາງຈານບອດເນາະ ຫຼືບ່າວຫຼ້ານ້ອຍ ເພິ່ນໄດ້ອອກມາຫາຜູ້ຂ້າອີກ ແຕ່ວ່າຈຸດປະສົງຂອງເພິ່ນນີ້ ເພິ່ນຈະອອກມາເຮັດຫຍັງບໍ່ຮູ້ມື້ນີ້. ໂອ້ ສະບາຍດີ ຈຸດປະສົງກະ ເຈົ້າ ສະບາຍດີທ່ານຜູ້ຊົມ ແລ້ວກະ FC ທັງຫຼາຍ ທັງຝັ່ງລາວ ແລ້ວກະຝັ່ງໄທ. ມື້ນີ້ຜູ້ຂ້າຫຼ້ານ້ອຍໄຊຍະວັນເນາະ ໄດ້ອອກມາຫຼິ້ນນຳອາຈານໝັ້ນເນາະ. ແລ້ວກະຈຸດປະສົງກໍບໍ່ຂໍຫຼາຍດອກ ມື້ນີ້ກໍໄດ້ ວ່າຢາກອອກມາຫາພໍໄດ້ກາເຟກິນ ຢາສູບນີ້ແຫຼະ ບໍ່ຂໍຫຍັງຫຼາຍດອກ ເພາະວ່າຄຳບໍ່ໄດ້ໄປໂລດເພງເລີຍເນາະ ຈະບໍ່ຮູ້ບ່ອນໄປຮ້ອງເລີຍ ບໍ່ຮູ້ແນວຫາກິນນີ້ແຫຼະ. ສະແດງວ່າຍັງບໍ່ທັນໄດ້ໄປຫາຮ້ອງເພງທາງໃດເລີຍ. ໂດຍ ຕັ້ງແຕ່ແມ່ມນັ້ນເສຍແລ້ວ. ໂດຍ ແມ່ມເພງເສຍ ແມ່ມເພງຄາຣາໂອເກະເສຍ. ໂດຍ ກໍເລີຍບໍ່ມີທາງຫາກິນ. ໂດຍ ໄດ້ຍ້ອນອັນນ່າ FC ທາງທ່າແຂກເນາະ ໂອນເງິນມາໃຫ້ ໃຫ້ກໍໃຫ້ໄວ້ໄປໂລດເພງ. ໂດຍ ບໍ່ໄດ້ໃຫ້ໄປຊື້ກາເຟ. ໂດຍ ແຕ່ວ່າເງິນຊື້ກາເຟນີ້ບໍ່ມີຜູ້ໂອນມາໃຫ້ອີກບໍ່ເນາະ. ໂດຍ ນັ້ນແຫຼະ. ຈັກ 40-50 ກໍຍັງດີເນາະ. ແມ່ນ ຂໍນຳ FC ນີ້ແຫຼະ FC ຫຼືທ່ານຜູ້ຊົມທາງໃດກໍເບິ່ງຄລິບນີ້ກໍໂອນເງິນໃຫ້ເພິ່ນແດ່. ໂດຍ ເພິ່ນຂໍ ທີ່ຕົນຜູ້ຂ້າແດ່ ບໍ່ມີກາເຟກິນ ແລ້ວກໍບໍ່ມີອັນກິນປະຈຳວັນນີ້ແຫຼະ. ຄຳເຂົ້າ ເຂົ້າຢາກໝາກແພງຄູ່ມື້ນີ້. ກາເຟ ກັບຊິເດ້ ເຈ້ໄຂເພິ່ນຊິເອົາກາເຟໃຫ້ກິນ. ກາເຟຫຍັງ? ເອົາກາເຟຫຍັງ? ກາເຟແດງຄືເກົ່າ. ເອົາກາເຟແດງ ນີ້ ເພາະວ່າມັນລາຄາມັນພໍພັງແດ່ 2-3 ພັນກີບເນາະ. ນີ້ຕົ້ມແລ້ວ ຄືວ່າແຕ່ລະມື້ນີ້ຢາສູບກະຊິບໍ່ມີສູບເນາະ. ໂດຍ ໄດ້ໄປຂໍສູບນຳຜູ້ນັ້ນ ຂໍສູບນຳຜູ້ນີ້ ມື້ລະກອກສອງກອກໄປນີ້ລະ. ໂອ້ ຄຳມື້ໃດຝົນລິນແລ້ວກະອອກໄປບໍ່ໄດ້ເດ້. ໝົດເງິນລະວ່າຊັ້ນຊະ. ໂດຍ ບໍ່ໄດ້ໄປຫາເງິນທາງໃດລະໝົດ. ໂດຍ ແມ່ນ ເຮັດແນວໃດເນາະບາດນີ້ເນາະ ເພງກໍຍັງບໍ່ທັນໄດ້ໄປໂຫຼດຊ້ຳ. ໂດຍ ຖືວ່າໃນຄລິບກ່ອນນັ້ນແມ່ນເປັນຄລິບທີ່ເຮົາມອບເງິນຈາກ FC ແມ່ນ ທາງເມືອງທ່າແຂກໂອນມາໃຫ້ ແມ່ນ ເທົ່າໃດ 250,000. ໂດຍ ແລ້ວອາຈານໝັ້ນຕື່ມໃຫ້ 100,000. 100,000 ເປັນ 350,000. ໂດຍ ວ່າຊິຕັ້ງໃຈໄປໂຫຼດເພງຄາຣາໂອເກະ ແຕ່ໂຫຼດໃສ່ MP3 ລະວ່າຊິໄປຫາຢູ່ຫາກິນເນາະ. ແມ່ນແຫຼະ ແຕ່ວ່າຍັງບໍ່ທັນໄດ້ໄປ. ແມ່ນແຫຼະ ເນື່ອງຈາກວ່າບໍ່ທັນໄດ້ມີຜູ້ພາໄປ. ໂດຍ ກະເລີຍຈ່ອງກາເຟ ຈ່ອງຢາສູບ. ໂດຍ ຕັ້ງຈ່ອງເຂົ້າກໍແມ່ນ ຄຳມື້ໃດບໍ່ໄດ້ເງິນແລ້ວກະບໍ່ມີອັນເງິນຊື້ກິນ. ໂດຍ ຂອງຢູ່ຂອງກິນກໍບໍ່ມີເງິນຊື້ ແລ້ວກໍ ໂດຍ ແລ້ວເນາະ. ແມ່ນແຫຼະ ໂອ້ ບໍ່ຄືຢູ່ຕະຫຼາດ. ຄຳຢູ່ຕະຫຼາດລະ ຢູ່ຕະຫຼາດລະພໍໄດ້ກິນແມ່ນບໍ່? ໂດຍ ຄຳມື້ໃດອັນວ່າງໆລະ ແມ່ຄ້າຊາວຂາຍເພິ່ນ ມື້ໃດເຫັນບໍ່ມີເງິນ ບໍ່ມີຜູ້ປ້ອນ ເພິ່ນກໍຍື່ນມາໃຫ້ຢູ່ ຂອງຢູ່ຂອງກິນ. ໂອ້ ຄືວ່າອອກມານີ້ລະ ອອກມາຫາກິນວ່າຊັ້ນຊະ. ໂດຍ ມາຫາຮ້ອງເພງເລັກໆນ້ອຍໆ. ໂດຍ ພໍຊິມີຜູ້ປ້ອນຈັກເລັກຈັກນ້ອຍເນາະ. ໂດຍ ເຊັດໃນເຫື່ອ. ຍ່າງອອກມາຕາກແດດອອກມາກໍເລີຍເຫື່ອ. ຍ່າງອອກມາແຕ່ບ້ານນາຮີ. ໂດຍ ໃນໄລຍະທາງ 3 ກິໂລແມັດ. ໂດຍ ສາມປາຍພຸ້ນໃດ໋. ສາມປາຍແລ້ວ. ໂດຍ ເດ້ ຂອບໃຈທາງອ້າຍດາວ. ເພິ່ນສົ່ງກາເຟໃຫ້ກິນ. ເອົ້າ ຖືວ່າໄດ້ກິນກາເຟແລ້ວກໍມີແຮງ. ໂດຍ ຖືວ່າ ແມ່ນຜູ້ໃດຢາກສະໜັບສະໜູນຈານບອດເດີ ຢາກໃຫ້ຄ່າກາຟົງກາເຟ ຄ່າຢາສູບ ກະໂອນມາໄດ້ເນາະ ທາງບັນຊີຂອງຜູ້ຂ້າເອງກະໄດ້. ໂດຍ. ບັນຊີຂອງຄຳໝັ້ນ ໄຊຍະແສງ ຖືວ່າ FC ບາງທ່ານກະເຄີຍໂອນມາສະໜັບສະໜູນເພິ່ນຢູ່. ໂດຍ. ແລ້ວກະຜູ້ຂ້າກະໄດ້ເຮັດຄລິບມອບໃຫ້ເພິ່ນຂ້າງແນ່ເນາະ. ໂດຍ. ແຕ່ວ່າອັນນີ້ກະຜູ້ໃດຢາກໂອນ ຜູ້ໃດຄິດອີ່ດູຕົງສົງສານເພິ່ນກະໂອນມາໃຫ້ເພິ່ນແນ່ກະໄດ້. ໂດຍ. ພໍໄດ້ຄ່າກາເຟ. ເພາະວ່າຊ່ວງນີ້ຕັດທາງແລ້ວ ທຸກຢ່າງແລ້ວ ເພາະວ່າຍັງບໍ່ມີການ ເວົ້າແລ້ວກະຍັງບໍ່ມີການຕໍ່ໄດ້ ເພາະວ່າລົດເພງກະຍັງບໍ່ໄດ້ໂຫຼດເນາະ. ກະເລີຍບໍ່ຮູ້ທາງວ່າຊິໄປຫາກິນຈັ່ງໃດ. ເພາະວ່າອາຊີບຫຼັກກະຄືຂາຍສຽງລ້ຽງຕົວ. ຖ້າບໍ່ໄດ້ໄປຮ້ອງເພງທາງໃດກະຖືວ່າບໍ່ມີເງິນ ກິນ ໂດຍ. ບໍ່ມີເງິນຊື້ກິນ. ແມ່ນ. ໂອ້ ເພິ່ນກະໄດ້ພາອອກມາຫາຜູ້ຂ້າ ພໍໄດ້ຊື້ກາຟົງກາເຟ. ໂດຍ. ຖ້າວ່າມີ FC ທີ່ວ່າມາຫຼິ້ນມາຫຍັງ ກະເຂົາເຈົ້າໃຫ້ຮ້ອງເພງກະໄດ້ຮ້ອງເພງໃຫ້ເຈົ້າ ເຂົາເຈົ້າປ້ອນ 5 ປ້ອນ 10 ເນາະ. ໂດຍ. ພໍໄດ້ຄ່າກາເຟ ພໍຄ່າຢາສູບ. ໂອ້. ເພາະວ່າຢູ່ບ້ານຫັ້ນ ກາເຟກະລາຄາ 6000 ແລ້ວ. ບັດນີ້ກາເຟກະ 2-3 ພັນ. ແລ້ວພັດເປັນຄືວ່າອາຫານຫຼັກກະຄືໄຂ່ກະໜ່ວຍ 3000. ແລ້ວກະໝີ່ກະຖົງລະ 5000 ແລ້ວ. ໂອ້. ເປັນແບບນັ້ນນະ. ກະເລີຍຂາດເຂີນໄປ ມື້ໃດໄດ້ເງິນພໍໄດ້ຮ້ອງເພງແລ້ວກະຈັ່ງພໍໄດ້ກິນ. ຖ້າມື້ໃດບໍ່ໄດ້ຮ້ອງເພງແລ້ວກະມື້ຈ້ອງແດ່ ມື້ບໍ່ແດ່ນັ້ນແຫຼະ. ກິນໄປນັ້ນແຫຼະ ຂໍເອົາ. ແບບມີແຂກມາຢູ່ວັດຢູ່ວາ ແບບເປັນແບບເພິ່ນມາຂໍພອນຈາກທາດເກດແກ້ວກະ ເພິ່ນກະປ້ອນຢູ່ຜູ້ລະ 50 ຜູ້ລະ 5000 ກີບ ຜູ້ລະ 10,000 ກີບ ແບບນີ້ແຫຼະ. ແຕ່ບໍ່ຄ່ອຍມີແລ້ວເດີພີ່ນ້ອງເດີ ໃບຊອງນະ ບໍ່ຄ່ອຍເຫັນລະ ບໍ່ເຫັນຜູ້ປ້ອນຫັ້ນນະ. ຄັນວ່າຢູ່ຕະຫຼາດລະອາດມີ. ຢູ່ຕະຫຼາດລະ ແມ່ນ ຕະຫຼາດມັນເປັນບ່ອນຊຸມຊົນຫຼາຍຄົນ. ໂດຍ ແມ່ນໆ. ເງິນເສດເງິນເຫຼືອເຂົາເຈົ້າ ທີ່ວ່າໄປຈ່າຍຕະຫຼາດມັນເຫຼືອ ແມ່ນແຫຼະ 1000 2000 ເຂົາເຈົ້າກໍປ້ອນ. ແມ່ນ ແຕ່ບໍ່ໄດ້ລັງກຽດວ່າເສດເງິນເນາະ. 1,000 ກະເປັນເງິນ ບໍ່ໄດ້ລັງກຽດວ່າເງິນນ້ອຍເງິນໃຫຍ່ ແຕ່ວ່າພໍພຽງແຕ່ພໍ່ແມ່ອ້າຍນ້ອງອີ່ຕົນສົງສານກະບຸນຫົວຜູ້ຂ້າແລ້ວຄູ່ມື້ນີ້ນະ. ແຕ່ວ່າທີ່ວ່າເຂົາເຈົ້າເຂົ້າໄປກາບໄປໄຫວ້ພະທາດເກດແກ້ວ ເຂົາເຈົ້າພັດຊິບໍ່ປ້ອນນຳ 1000 2000 ເນາະ. ແມ່ນໆ ເຂົາເຈົ້າກໍໃຫ້ເຂດ 10,000 ຂຶ້ນໄປ 5,000 10,000 ໂດຍ 50 ຜູ້ບາງຄົນ ໂດຍ ທີ່ວ່າໃຈສັດທາແຮງກະ ແມ່ນ 50,000. ສ່ວນຫຼາຍກະເພິ່ນມາຈາກທ່າແຂກເດ້. ເພິ່ນມາຂໍພອນ ຫຼືວ່າມາບະ ເປັນອັນນັ້ນນະ. ຮ້ອງເພງຖ້າຢູ່ອັນພະທາດເກດແກ້ວຫັ້ນບໍ່ໄດ້ບໍ? ເພິ່ນບໍ່ໃຫ້ຮ້ອງບໍ? ໂດຍ ມັນຖ້າມີແຂກເຂົ້າເພິ່ນກໍໃຫ້ຮ້ອງ. ແຕ່ວ່າໃຫ້ຮ້ອງລ້າໆ ແລ້ວເພິ່ນບໍ່ໄດ້ ບໍ່ໃຫ້ຮ້ອງເນາະ. ໂດຍ. ເພາະວ່າບໍ່ມີແຂກເຂົ້າໄປກໍຮ້ອງໄປກໍເມື່ອຍຊື່ໆເນາະ. ໂດຍ. ຕ້ອງມີແຂກເຂົ້າໄປແລ້ວເພິ່ນຈັ່ງວ່າໃຫ້ຮ້ອງ. ໂດຍ. ພໍໄດ້ໃຫ້ແຂກ ອັນນັ້ນກໍອັນໜຶ່ງ ປ້ອນເງິນ. ອັນນັ້ນກໍອັນໜຶ່ງ ອັນທີສອງມາກໍບໍ່ມີແນວຮ້ອງຄືເວົ້າຫັ້ນແຫຼະ ບໍ່ມີສຽງເສບໃຫ້. ສະຫຼຸບແລ້ວລະຍັງຄາຢ່າງດຽວ. ໂດຍ. ຍັງຄາໂຕທີ່ບໍ່ທັນໄດ້ເອົາແມັມໄປໂຫຼດຄາຣາໂອເກະນັ້ນ. ແມ່ນ. ຖືວ່າລໍຖ້າໃຫ້ອັນນັ້ນ ອ້າຍຫັ້ນວ່າງ. ໂດຍ. ເຮັດນາແລ້ວ ແລ້ວຈຶ່ງພາໄປ. ໂດຍ. ແຕ່ດຽວນີ້ລາວຍັງບໍ່ໄດ້ແລ້ວນານະເນາະ. ຍັງ. ໂອ້ ຍັງປະມານ 10 ປາຍ. ຖ້າໄຮ່ນ້ອຍລະຍັງ 15 16 ໄຮ່ນະ. ໄຮ່ນ້ອຍເປັນມັດ ສອງມັດກ້ານີ້ນະ. ວ່າເພິ່ນ ມັນແລ້ວແລ້ວ ເພິ່ນຊິພາໄປເພິ່ນວ່າ. ໂດຍ. ວ່າຕົກແລ້ງນີ້ ວ່າໄປໄດ້ໄກເນາະ. ຕົກແລ້ງບາງທີກະປີນີ້ວ່າຊິຂຶ້ນທາງອັນນ່າ ເຂດອັນນ່າ ບໍ່ແກ້ວ. ໂອ້ ໄປໄກແທ້. ຊິເຮັດແນວໃດ? ອັນຈຸດປະສົງນະ ຊິວ່າໄປນອນເຮືອນໃຜ ໄປຢູ່ໄປເຊົ່າຢູ່ໃສ? ໄປຖາມຫາ ໄປຖາມຫາເພິ່ນວ່າບ່ອນແມ່ຄ້າຂາຍເຂົ້າປຽກ. ແລະ ເພິ່ນຈະພາໄປໝ່ອງທີ່ເພິ່ນເຄີຍໃຫ້ພັກເນາະ. ເພິ່ນຈະມີຫ້ອງແບບນ້ອຍໆໃຫ້ພັກ. ມັນເປັນແບບຄືຫ້ອງອາຈານໝັ້ນນີ້ນະ. ທີ່ໝ່ອງໃຫ້ນອນແບບ ຢູ່ຕະຫຼາດເນາະ. ໂດຍ. ແຕ່ມັນຊິເປັນຕູບນ້ອຍແບບຫ້ອງອາຈານໝັ້ນນີ້ ຕູບນ້ອຍທີ່ວ່າເພິ່ນໃຫ້ນອນຫວ່າງນັ້ນຫັ້ນນະ ສ່ຳນັ້ນແຫຼະ. ແຕ່ຫາກເພິ່ນຫາກມີອັດ ມີອັນອັດ ມີຜ້າ ມີຫຍັງຄົບໄດ໋. ຝົນບໍ່ພະໃສ່ດອກ. ເຄີຍໄປເທື່ອໜຶ່ງແລ້ວບໍ່? ສອງແລ້ວ. ສອງແລ້ວເນາະ. ໂດຍ. ແຂວງຫຍັງກໍເວົ້າກີ້ນີ້? ບໍ່ແກ້ວ. ແຂວງບໍ່ແກ້ວ. ເມືອງຫ້ວຍຊາຍ. ເມືອງຫ້ວຍຊາຍ. ໂອ້ ເອົາ ຖືວ່າສຳລັບຄລິບນີ້ກໍ ອັນນັ້ນ ທັງຈານບອດເພິ່ນເນາະ ອອກມາຫາຜູ້ຂ້າຢູ່ທີ່ຕູບ ບໍ່ມີເວລາຄືເກົ່າ. ເພິ່ນໄດ້ມາຫາກາເຟກິນ ຖືວ່າໝົດເງິນ ເພິ່ນວ່າ. ໄປຫາຕອນຊ່ວງແລງນັ້ນລະ ໝົດແລ້ວ ໃຊ້ກັນເນາະ. ໄປຫາຕອນຊ່ວງແລງລະໝົດແລ້ວ. ມາໃຊ້ມາຈ່າຍຈົນໝົດແລ້ວ ບໍ່ທັນໄດ້ໝົດຝົນຊ້ຳ ໝົດກ່ອນເງິນ. ເພາະວ່າດຽວນີ້ເພິ່ນຍັງຊອກ ອັນນັ້ນ ຫາວິທີໄປອັດເພງຄາຣາໂອເກະ ແລ້ວເພິ່ນຈະໄປຫາຢູ່ຫາກິນຢູ່ຕາມຕະຫຼາດ ຢູ່ແຖວໃກ້ ເຂດໃກ້. ຖ້າວ່າຕົກແລງແລ້ວເພິ່ນຈະເອົາໄປເດີນສາຍໄກ. ຖືວ່າສຳລັບຄລິບນີ້ກໍຂໍຝາກ FC ເນາະ ຖ້າອີດູສົງສານເພິ່ນກໍໂອນເງິນມາໃຫ້ເພິ່ນຊື້ກາເຟແດ່ກໍໄດ້ເນາະພີ່ນ້ອງ ເພາະວ່າເພິ່ນຂໍແທ້ໆເນາະ. ຖ້າທ່ານໃດທີ່ວ່າມີຄວາມເມດຕາກໍໂອນມາໃຫ້ເພິ່ນໃຊ້ຊື້ກາຟົງກາເຟ ຊື້ຢາສູບແດ່ເນາະ ແມ່ນບໍ່? ໂດຍ. ເອົາ ບາຍບາຍກ້ອງ. ໂດຍ ບາຍບາຍ.